ນີ້ແຫຼະທຸກຄົນເນາະ ຄືຜູ້ສາວໂສດໜ້າໃໝ່ເນາະ ທີ່ທາງບ່າວແຊດໄດ້ກ່າວໄວ້ທຸກຄົນເນາະ. ໂດຍ ສະບາຍດີ. ສະບາຍດີ. ສະບາຍດີທຸກຄົນເນາະ. ໂດຍ. ຄືວ່າມາໃນມື້ນີ້ກໍມາຫາກັນເປັນມື້ແລກເນາະ. ແມ່ນ. ຄັ້ງແລກທຸກຄົນເນາະ. ໂດຍ ຢາກຮູ້ວ່າມີຊື່ຈັ່ງໃດເນາະ? ຊື່ແດງ. ໂອ້ ອາຍຸຈັກປີແລ້ວ? ອາຍຸ 27 ປີ. ອາຍຸ 27 ປີທຸກຄົນເນາະ. ແມ່ນ. ໂອ້ ໂດຍ ເປັນຈັ່ງໃດ ເປັນສາວໂສດ? ໂສດ. ໂສດມາດົນແລ້ວບໍ່ນີ້? ໂສດປະມານປີປາຍ. ປີປາຍ. ແມ່ນ. ແລະທີ່ຜ່ານມາໄດ້ເຄີຍສ້າງຄອບຄົວແລ້ວບໍ່? ທີ່ຜ່ານມາເຄີຍສ້າງຄອບຄົວມາແລ້ວ ແລ້ວກະເລີກລາກັນແລ້ວ. ເລີກລາກັນໄປດົນປານໃດແລ້ວນີ້? ປະມານປີນີ້ແຫຼະ. ປະມານປີ. ແມ່ນ. ໂອ້ ມີລູກນຳກັນຢູ່ບໍ່? ຍັງບໍ່ມີ. ຍັງບໍ່ມີ. ແມ່ນ. ຄືວ່າເປັນສາວ ເຄີຍຜ່ານການແຕ່ງງານແລ້ວ. ແມ່ນ. ແຕ່ວ່າປັດຈຸບັນນີ້ຍັງບໍ່ທັນມີລູກເນາະ. ແມ່ນ. ເປັນແນວໃດຄືວ່າຕ້ອງເລີກລາແຍກຍ້າຍກັນ? ແບບຢູ່ນຳກັນມັນບໍ່ມີຄວາມສຸກ ແບບມັນຜິດກັນມາຫຍອກມາແຫຍກຫັ້ນນະ ແລ້ວກໍເລີຍແບບສອງຄົນເວົ້າຖືກກັນ ແລ້ວກໍແຍກຍ້າຍ. ໂອ້ ສາມີເກົ່າລຸ້ນລາວຄາວດຽວກັນບໍ່? ລາວອາຍຸສູງກວ່າ ລາວ 32 ປີ. 32 ປີ. ໂອ້ ເພິ່ນກະ ເວົ້າງ່າຍຄືເພິ່ນກະເປັນຜູ້ໃຫຍ່ກວ່າເນາະ. ແມ່ນ. ແຕ່ກະຍັງຢູ່ນຳກັນບໍ່ໄດ້ຫັ້ນນະ. ແມ່ນ. ຄາດທີ່ຈະບໍ່ແມ່ນເນື້ອຄູ່ກັນແມ່ນບໍ່? ແມ່ນ. ຫຼືວ່າເນື້ອຄູ່ຊົ່ວຄາວເນາະ. ແມ່ນ. ແລະຄືໃນມື້ນີ້ອອກມາເປີດໃຈນີ້ ຊິຈຳກັດອາຍຸຄົນທີ່ເຂົ້າມາເປັນສາມີເຮົານີ້ປະມານເທົ່າໃດ? ບໍ່ໄດ້ຈຳກັດເລີຍ. ບໍ່ໄດ້ຈຳກັດອາຍຸບໍ່? ແມ່ນ ເທົ່າໃດກໍໄດ້. ໂອ້ ແລ້ວແຕ່ບຸກຄົນທີ່ຈະຖືກໃຈເຮົາເນາະ. ແມ່ນ. ແບບວ່າເຮົາຖືກໃຈເພິ່ນ ເພິ່ນຖືກໃຈເຮົານີ້ ກໍສາມາດໄປຕໍ່ໄດ້ເນາະ. ແມ່ນ. ແລ້ວຕ້ອງເລືອກຢູ່ບໍ່ວ່າເພິ່ນຕ້ອງເປັນຄົນໄທຄົນລາວ? ກໍບໍ່ໄດ້ເລືອກ. ບໍ່ໄດ້ເລືອກກັນອີກ. ແມ່ນ. ຄົນຝັ່ງໃດກໍໄດ້ເນາະ. ແມ່ນ. ໂອ້ ຄືເປັນໂສດມານີ້ປີປາຍເນາະ ຄືວ່າເນາະ. ແມ່ນ. ແລ້ວມາເປີດໃຈໃນມື້ນີ້ນີ້ ມີຄວາມພ້ອມທີ່ຈະສະຫຼະໂສດເລີຍບໍ່ນີ້? ພ້ອມ ພ້ອມສະຫຼະໂສດ. ພ້ອມສະຫຼະໂສດ. ແມ່ນ. ຖ້າວ່າສົມມຸດເນາະ ມີຄົນເຂົ້າມາຈີບ ເຂົ້າມາຈີບແລ້ວ ແລ້ວເພິ່ນຢາກມາໝັ້ນມາຂໍເລີຍນີ້ ໄດ້ເລີຍບໍ່ນີ້? ໄດ້. ແນ່ນອນ. ພ້ອມ. ແມ່ນ ແນ່ນອນ. ທຸກຄົນເນາະ ຊຶ່ງວ່າເປັນສາວໂສດທີ່ມີຄວາມພ້ອມ 100% ເນາະ. ແມ່ນ 100%. ກໍຄືທາງເຈົ້ານີ້ກໍເປັນຜູ້ຈົບຜູ້ງາມເນາະ ວ່າງ່າຍໆ ກໍ ແລ້ວຖ້າຄົນທີ່ຊິເຂົ້າມານີ້ຕ້ອງເລືອກບໍ່ ເພິ່ນຕ້ອງຫຼໍ່ ຕ້ອງດູດີຈັ່ງຊີ້ຫັ້ນນະ? ບໍ່ໄດ້ເລືອກ. ບໍ່ໄດ້ເລືອກບໍ່? ແມ່ນ. ແບບໃດກໍໄດ້ບໍ່? ແບບໃດກໍໄດ້. ລວມໆແລ້ວບໍ່ມີສະເປັກເລີຍບໍ່ນີ້? ບໍ່ມີສະເປັກ ຂໍພຽງແຕ່ວ່າລົມກັນ ເວົ້າກັນເຂົ້າໃຈຫັ້ນນະ. ຂໍແຕ່ສື່ສານກັນແບບເຂົ້າອົກເຂົ້າໃຈກັນເນາະ. ແມ່ນ. ຄືໃນກໍລະນີທີ່ວ່າບໍ່ໄດ້ຈຳກັດອາຍຸເນາະ ຖ້າເກີດວ່າເພິ່ນມີລູກຕິດເດຊະ? ມີລູກຕິດກໍບໍ່ເປັນຫຍັງ ຮັບໄດ້. ຮັບໄດ້ບໍ່? ແມ່ນ. ແຕ່ຄືທາງເຈົ້ານີ້ບໍ່ມີລູກເນາະ. ແມ່ນ. ຖ້າວ່າເພິ່ນມີລູກກໍບໍ່ເປັນຫຍັງ. ແມ່ນ. ຖ້າເພິ່ນມີລູກແບບວ່າປະມານປີ 2 ປີ 3 ປີນີ້ ເຈົ້າກໍພ້ອມຊິຮັບລ້ຽງບໍ່? ພ້ອມ ພ້ອມຮັບລ້ຽງ. ພ້ອມຮັບລ້ຽງ. ແມ່ນ. ຊິບໍ່ຄຽດບໍ່ຊັງໃຫ້ລູກເພິ່ນບໍ່? ບໍ່ຄຽດບໍ່ຊັງ. ໂອ້ ແນ່ນອນເນາະ. ແມ່ນ. ໂດຍ ທຸກຄົນເນາະ ແລະພາຍໃນເຮືອນເດຊະ ມີເອື້ອຍມີອ້າຍມີນ້ອງບໍ່? ພາຍໃນເຮືອນມີອ້າຍໜຶ່ງ ນ້ອງໜຶ່ງ. ເພິ່ນໄດ້ສ້າງຄອບຄົວເບິດແລ້ວ? ນ້ອງຫາສ້າງຄອບຄົວແລ້ວ ຍັງແຕ່ຂ້ອຍກັບອ້າຍ. ໂອ້ ຖ້າໃນກໍລະນີທາງເຈົ້າສ້າງຄອບຄົວນີ້ ໄປຢູ່ນຳສາມີໄດ້ບໍ່ນີ້? ໄດ້. ອອກເຮືອນໄດ້ເນາະ? ອອກເຮືອນໄດ້. ໄປຢູ່ໄທ ຢູ່ຕ່າງແຂວງກໍໄດ້ແມ່ນບໍ່? ໄດ້. ໂອ້ ໂດຍ ຄືພ້ອມເລີຍເນາະ? ພ້ອມ. ຖ້າມີຄົນມາຈີບ ຫຼືວ່າໄດ້ສຶກສາກັນດົນ ແບບກັບໃຜສັກຄົນນີ້ນະ ຊິເບິ່ງກັນດົນບໍ່? ກະບໍ່ດົນ ເວົ້າເຂົ້າໃຈກັນແລ້ວກະໂອເຄ ຕົກລົງເລີຍ. ຕົກລົງເລີຍ? ແມ່ນ. ຊິມື້ສອງມື້ກໍແລ້ວແຕ່ແມ່ນບໍ່? ແມ່ນ. ໂອ້ ເພາະວ່າພ້ອມແລ້ວນະ. ພ້ອມແລ້ວເນາະ. ພ້ອມສະຫຼະໂສດ. ພ້ອມເລີຍ. ວ້າໂຕ ທຸກຄົນເນາະ ສາວໂສດ ເປີດໃຈໄຟກະພິບເລີຍທຸກຄົນເນາະ. ເພາະວ່າຖ້າວ່າທັກເຂົ້າມາປຶບ ຄຸຍກັນແບບແຕ່ເລື່ອງແຕ່ລາວນີ້ ຕົກລົງປົງໃຈກັນນີ້ ເຈົ້າຢາກມາໝັ້ນມາຂໍນີ້ ຄືພ້ອມເລີຍ. ແມ່ນ. ໂອ້ ຕົກຫາຍາກທຸກຄົນເນາະ ຄືເປັນເຄສແລກ ເປັນສາວໂສດຄົນແລກທຸກຄົນເນາະ ທີ່ເຮົາເຄີຍສຳພາດມາ ແລະ ແບບວ່າມີຄວາມພ້ອມເລີຍທຸກຄົນເນາະ. ໜຸ່ມໄທໜຸ່ມລາວໄດ້ໝົດເນາະ? ໄດ້ໝົດ. ແລ້ວປັດຈຸບັນນີ້ສາມີອາຊີບຫຍັງທີ່ເຈົ້າເຮັດໃນທຸກມື້ນີ້? ປັດຈຸບັນນີ້ເຮັດຢູ່ໂຮງງານກ້ອງ. ໂຮງງານກ້ອງ. ແມ່ນ. ເຮັດມາດົນແລ້ວບໍ່? ເຮັດມາປະມານ 9 ປີແຫຼະ. 9 ປີ. ແມ່ນ. ຕັ້ງແຕ່ຈົບ ມ.7 ມາ ແລ້ວກໍເຂົ້ານີ້ເລີຍ. ຖືວ່າຢູ່ດົນເນາະ. ແມ່ນ. ເປັນແນວໃດ ເງິນເດືອນເພິ່ນສູງບໍ່ ຫຼືວ່າແນວໃດ? ເງິນເດືອນກໍບໍ່ສູງ ພໍແຕ່ໄດ້ຊື້ຢູ່ຊື້ກິນນີ້ແຫຼະ. ບໍ່ຄິດຊິປ່ຽນງານແບບງານໃໝ່ນີ້ບໍ່? ຍັງບໍ່ກ້າໄປຫັ້ນນະ. ໂອ້ ຍັງມີຄວາມສ່ຽງ. ແມ່ນ. ຖ້າເກີດອອກຈາກນີ້ ຊິໄປລຸຍງານນັ້ນ ເພິ່ນຢ້ານບໍ່ໄດ້ເນາະ. ແມ່ນ. ເຮັດມານີ້ 9 ປີບໍ່ ໄດ້ແມ່ນບໍ່? ແມ່ນ. ປາດໂທ້ ທຸກຄົນເນາະ ໃຈມັກທາງນີ້ນຳບໍ່ ຫຼືວ່າແນວໃດ? ກະມັກທາງນີ້ແດ່ຫັ້ນນະ. ຖ້າເລືອກໄດ້ໃນຊີວິດ ແບບວ່າຖ້າມີໂອກາດເນາະ ຢາກເຮັດຫຍັງ? ຖ້າມີໂອກາດ ຢາກເປີດຮ້ານຂາຍເຄື່ອງ ແຕ່ທຶນກໍຍັງບໍ່ມີຫັ້ນນະ. ຮ້ານຂາຍເຄື່ອງ. ແມ່ນ. ບ່ອນຊິເປີດນີ້ ທຳເລມັນພໍໄດ້ຢູ່ບໍ່? ມັນກໍພໍໄດ້ຢູ່ ເພາະວ່າມັນກໍຢູ່ໜ້າໂຮງງານເລີຍເດ້. ໂອ້ ແມ່ນຢູ່ເດ້ເນາະ. ແມ່ນ. ຄືເຮືອນເຈົ້ານີ້ຕິດກັບໂຮງງານເລີຍແມ່ນບໍ່? ແມ່ນ. ໂອ້ ເນາະ ຖ້າວ່າມີໂອກາດ ກໍໄດ້ເປີດຮ້ານເນາະ. ແມ່ນ. ໜ້າຈະຂາຍໄດ້ດີຢູ່. ແມ່ນ. ຖ້າເກີດວ່າຂາຍ ຊິຂາຍເປັນປະເພດໃດນີ້? ປະເພດເຄື່ອງຍ່ອຍ ເຄື່ອງໃຊ້ທຳມະດານີ້ແຫຼະ. ໂອ້ ແລະເວົ້າລວມໆ ພາຍໃນເຮືອນເນາະ ປັດຈຸບັນນີ້ມີອາຊີບຫຍັງປະກອບຢູ່ບໍ່? ກະບໍ່ມີ ມີແຕ່ເຮັດໂຮງງານຢ່າງດຽວ. ໂອ້ ເຮັດງານຢ່າງດຽວ. ແມ່ນ. ບໍ່ໄດ້ເຮັດໄຮ່ເຮັດນາບໍ່? ບໍ່ ບໍ່ໄດ້ເຮັດໄຮ່ເຮັດນາ. ບໍ່ມີນາເຮັດບໍ່ ຫຼືວ່າແນວໃດ? ມັນບໍ່ມີຄົນເຮັດ ໃຜກໍໄປເຮັດວຽກໝົດ. ແຕ່ວ່າໄຮ່ນາມີບໍ່? ໄຮ່ນາມີໃຫ້ຄົນເຮັດ. ໂອ້ ມີໄຮ່ມີນາ. ແມ່ນ. ແຕ່ວ່າຂາດແຕ່ວ່າຜູ້ນຳພາເຮັດເນາະ. ແມ່ນ. ໂດຍ ໂດຍ ທຸກຄົນເນາະ ຄືເປັນສາວໂສດທີ່ແບບວ່າຢາກສະຫຼະໂສດ ຄືມີຄວາມພ້ອມ ດ້ວຍຄວາມທີ່ວ່າຢູ່ເປັນໂສດມານີ້ກໍດົນເນາະ ກໍປີປາຍແລ້ວແມ່ນບໍ່? ແມ່ນ. ຖ້າໃນກໍລະນີແບບວ່າຢາກມາຫາກ່ອນເດຊະ? ຢາກມາຫາກ່ອນກໍໄດ້. ໄດ້ບໍ່? ແມ່ນ. ມາຫາເລີຍໄດ້ບໍ່? ມາຫາເລີຍໄດ້. ຄືຢ່າງເຊັ່ນແບບວ່າເປີດມື້ນີ້ແຫຼະ ເອົາລົງແບບເຫັນ ໂອ້ຍ ຢາກໄປຫາເດ້ ໄດ້ບໍ່? ໄດ້ ພ້ອມ. ພ້ອມບໍ່? ແມ່ນ. ແບບບໍ່ຕິດງານບໍ່? ບໍ່ ສາມາດລາໄດ້. ສາມາດລາໄດ້ຕະຫຼອດບໍ່? ແມ່ນ. ແບບເຮົາຢາກລາຕອນໃດກໍໄດ້ບໍ່? ແມ່ນ. ໂອ້ ທຸກຄົນເນາະ ຢ້ານວ່າສາວໂຮງງານແບບວ່າຢ້ານ ສ່ວນຫຼາຍເຄີຍໄປສຳພາດຢູ່ ຈະວ່າງແຕ່ວັນອາທິດ ບໍ່ແມ່ນບໍ່? ອັນນີ້ກໍວ່າງແຕ່ວັນອາທິດ ແຕ່ເຮົາກໍສາມາດລາຫົວໜ້າໄດ້ນະ. ໂອ້ ໂດຍ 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 ຄືເຮົານີ້ສາມາດລາໄດ້. ແມ່ນ. ຖ້າລາໄປທ່ຽວສູງສຸດໄດ້ຈັກມື້ນີ້? ປະມານສີ່ຫ້າມື້. ສີ່ຫ້າມື້. ແມ່ນ. ທຸກໆເດືອນບໍ່? ກໍບໍ່ທຸກໆເດືອນ ແລ້ວແຕ່ເຮົາຢາກລາ. ໂອ້ ແລ້ວແຕ່ເຮົາເລີຍແມ່ນບໍ່? ແມ່ນ ແລ້ວແຕ່ເຮົາເລີຍ. ແບບວ່າມື້ນີ້ມີເຫດຈຳເປັນ ຢາກໄປນັ້ນໄປນີ້ ລາໄດ້ເລີຍ. ລາໄດ້. ຄັນລານີ້ເງິນເຮົາມີບັນຫາກັບເງິນນຳບໍ່? ມີ. ວຽກຂະຫຍັນເຮົາກໍຕົກ. ໂອ້ ຖ້າລາປີເຮົາໝົດຫັ້ນນະ. ໂດຍ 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 ທຸກຄົນເນາະ ຖ້າເກີດວ່າບໍ່ແນ່ບໍ່ນອນເນາະ ບາງທີເພິ່ນເຫັນວ່າ ເອີຍ ຖືກອົກຖືກໃຈ ຢາກມາຫາ ຢາກມາເບິ່ງຕົວຈິງເນາະ. ໂດຍ. ປະມານນີ້ຫັ້ນນະ. ຖ້າເກີດວ່າມີຄົນຖືກອົກຖືກໃຈນີ້ ຄືພ້ອມສະຫຼະໂສດນີ້ ຕ້ອງມີງານແຕ່ງງານຫຍັງອີກບໍ່? ມີ. ມີແມ່ນບໍ່? ແມ່ນ. ແລ້ວເລື່ອງການແຕ່ງການຂໍນີ້ນະ ຖ້າວ່າເພິ່ນຢາກຮູ້ແບບວ່າ ຄືເຮົານີ້ກໍເຄີຍຜ່ານການແຕ່ງງານມາແລ້ວ ຖ້າວ່າຢາກສ້າງຄອບຄົວເຖິງນີ້ ຄ່າດອງນີ້ຊິແພງກວ່າເກົ່າບໍ່ ຫຼືວ່າຊິຫຼຸດກວ່າເກົ່າ? ກະບໍ່ຫຼຸດ ແລະກະບໍ່ແພງ ສ່ຳເກົ່າ. ບໍ່ຂຶ້ນບໍ່ເກີນ. ແມ່ນ. ສ່ຳເກົ່າ. ແມ່ນ. ຖ້າຢາກຮູ້ນີ້ບອກໄດ້ບໍ່ ເທົ່າໃດ? ໄດ້. ປະມານເທົ່າໃດ? ເປັນເງິນກະ 50 ລ້ານ ຄຳ 2 ບາດ ມີງົວຫັ້ນແຫຼະ ໃຫ້ເຖົ້າແກ່ກິນ. ໂອ້ 50 ລ້ານກີບ. ແມ່ນ. ມີຄຳ 2 ບາດ. ແມ່ນ. ໃນກໍລະນີທີ່ເວົ້າມານີ້ ຄືຕ້ອງວາງເບິດເລີຍບໍ່? ກະຖ້າບໍ່ມີກະວາງເຄິ່ງໜຶ່ງກະໄດ້ຫັ້ນນະ. ໂອ້ ໂດຍ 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 ກໍຄືເຮົາເວົ້າມານີ້ກະເພື່ອແບບວ່າ ຢ່າຮ້າງກັນປະມານນີ້ເນາະ. ແມ່ນ. ຫຼືວ່າຖ້າເຈົ້າສະດວກແບບວ່າຢາກວາງເບິດເລີຍກະດີເນາະ. ແມ່ນ. ຖ້າແບບວ່າຍົກຕົວຢ່າງຊີ້ເນາະ ຄືຄຳ 2 ບາດນີ້ຍື່ນກ່ອນ 2 ສະຫຼຶງ ໄດ້ບໍ່? ໄດ້. ເງິນ 50 ລ້ານຍື່ນກ່ອນຈັກ 20 ລ້ານ ຫຼື 25 ລ້ານນີ້ໄດ້ບໍ່? ໄດ້. ໄດ້. ແມ່ນ. ໝັ້ນໃຈບໍ່? ໝັ້ນໃຈ. ຄືເວົ້າມາໝັ້ນໃຈ ແຕ່ວ່າທາງຄອບຄົວເພິ່ນກໍຊິໂອເຄນຳຢູ່ບໍ່? ໂອເຄ. ໂອເຄເນາະ. ແມ່ນ. ໂດຍ ໂດຍ ເຮົາຖາມເພື່ອຫຍັງ ເພື່ອວ່າຫຼາຍໆຄົນຢາກຮູ້ເນາະ ຜູ້ບາງຄົນກໍຢາກສ້າງຄອບຄົວເລີຍກໍມີຫັ້ນນະ ແຕ່ສ່ວນຫຼາຍເພິ່ນຈະຢ້ານແຕ່ຄ່າສິນສອດ. ເອົາເວົ້າຕົງໆເນາະ ໃນການທີ່ເຮົາໄປ ສຳພາດສາວໂສດນີ້ ສ່ວນຫຼາຍຈະຄ່າສິນສອດເນາະ ບ່າວເລິກເນາະ ບາງຄົນນີ້ແສນ 200,000 ບາດຈັ່ງຊີ້ຫັ້ນນະ. ແຕ່ຄືເຈົ້ານີ້ 50 ລ້ານພໍເນາະ. ແມ່ນ. ຖ້າວ່າບໍ່ມີອີ່ຫຼີກະຍື່ນ 20 ລ້ານກ່ອນກະໄດ້ເນາະ. ແມ່ນ. ໂອ້ ໂດຍໆ ທີ່ເວົ້າມານີ້ຄືຄວາມຈິງແມ່ນບໍ່? ຄວາມຈິງ. ໝັ້ນໃຈເນາະ? ໝັ້ນໃຈ. ບໍ່ແມ່ນວ່າຮອດມື້ແລ້ວປ່ຽນຄຳບໍ່ໄດ້ເດ້. ບໍ່ປ່ຽນ. ໂດຍໆ ທຸກຄົນເນາະ ຄືຊິຖືກໃຈໜຸ່ມໆຫຼາຍໆຄົນຢູ່ດອກບັດນີ້ທຸກຄົນເນາະ. ຖ້າເປັນສາວໂຮງງານນີ້ກະ ຖ້າວ່າຜູ້ບ່າວມາຈີບກະຊິມີເວລາລົມຢູ່ບໍ່? ມີ. ເປັນຊ່ວງບໍ່ ຫຼືວ່າໄດ້ຕະຫຼອດ? ໄດ້ຕະຫຼອດ. ໄດ້ຕະຫຼອດ. ແມ່ນ. ບໍ່ວ່າກາງເວັນກາງຄືນນີ້ສາມາດລົມໄດ້ເລີຍແມ່ນບໍ່? ລົມໄດ້ ແຕ່ກາງເວັນນີ້ຊິລົມໄດ້ແຕ່ເວລາພັກເບກ ເພາະວ່າເຮົາເຮັດງານເດ້. ຖ້າເປັນກາງຄືນກະ ຖ້າບໍ່ມີໂອກະຊ່ວງ 4 ໂມງຈົນຮອດ 10 ໂມງ. ພັກເບກນີ້ມື້ໜຶ່ງຈັກຊົ່ວໂມງ? ມື້ໜຶ່ງມັນກະມີເບກຍ່ອຍປະມານ 15 ນາທີນີ້ແຫຼະ. ໂອ້ ເບກທ່ຽງນະຈະພັກຊົ່ວໂມງໜຶ່ງ. ໂດຍໆ ກໍຄືກາງເວັນນີ້ແລ້ວແຕ່ເວລາເຮົາພັກເບກເນາະ. ແມ່ນ. ສ່ວນກາງຄືນນີ້ກໍແລ້ວແຕ່ໂອເນາະ ວ່າຊັ້ນເນາະ. ແມ່ນ. ຖ້າມີໂອກໍເດິກແດ່ຈັກໜ້ອຍແມ່ນບໍ່? ແມ່ນ ຖ້າມີໂອກໍ 7 ໂມງ 45 ເລີກ ກໍສາມາດລົມໄດ້. ກໍໄຄຢູ່ດອກເນາະ ເຮືອນໃກ້ໂຮງງານຢູ່. ແມ່ນ. ຍ່າງຂ້າມເລີຍແມ່ນບໍ່? ແມ່ນ ຍ່າງຂ້າມເລີຍ. ໂດຍໆ ທຸກຄົນເນາະ ແຕ່ຖ້າວ່າເພິ່ນຢາກໂອ້ຢາກລົມນຳເນາະ ທາງຕິດຕໍ່ມີຫຍັງແດ່ໃຫ້ເພິ່ນແດ່? ມີທາງເຟສ ແລະກະທາງລາຍ. ທາງເຟສ ແລະ ລາຍເນາະ. ແມ່ນ. ວັອດແອັບ ເບີໂທມີບໍ່? ວັອດແອັບມີ ເບີໂທມີ. ມີເນາະ ຄືສິ່ງທີ່ເວົ້າມານີ້ສາມາດແຈກໄດ້ໝົດເນາະ. ແມ່ນ. ໂອ້ ເອົາ ທຸກຄົນເນາະ ບໍ່ວ່າຊິເປັນຜູ້ບ່າວທາງເຟສບຸກ ຫຼືວ່າຜູ້ບ່າວທາງລາຍ ຫຼືວ່າຜູ້ບ່າວທາງວັອດແອັບ ທຸກຄົນເນາະ ກະສາມາດທັກທາຍໂອ້ລົມໄດ້ ແມ່ນ ພູດຄຸຍກັນໄດ້ເນາະ. ໂດຍ. ເຂົ້າມາລົມກັນກ່ອນ ຊິໄດ້ຮູ້ນິໄສໃຈຄໍກັນເນາະ. ແມ່ນ. ຖ້າໃນກໍລະນີແບບຜູ້ບ່າວທີ່ເຂົ້າມາຈີບ ເພິ່ນອາດຈະກິນເຫຼົ້າກິນເບຍນີ້ນະ ໄດ້ບໍ່? ໄດ້ ແລ້ວແຕ່ເລີຍ ບໍ່ໄດ້ຫ້າມ. ບໍ່ໄດ້ຫ້າມ. ແມ່ນ. ແຕ່ຊິຖາມແບບລວມ ເວົ້າລວມໆໃນຕົວຜູ້ຊາຍເນາະ ສິ່ງທີ່ເຈົ້າບໍ່ຢາກເຈີ. ບໍ່ຢາກເຈີກໍຄື ແມ່ນ ແບບຕີລູກຕີເມຍ. ຕີລູກຕີເມຍ. ແມ່ນ. ມີຫຍັງເພີ່ມອີກບໍ່? ກະມີແຕ່ສ່ຳນັ້ນແຫຼະ. ສ່ຳນີ້ບໍ່? ແມ່ນ. ຢ່າງອື່ນນີ້ຄືແລ້ວແຕ່ຈະເຂົ້າມາເນາະ. ແມ່ນ. ແຕ່ຫຼັກໆຄືບໍ່ຢາກເຈີ ຄືການແບບເວລາມາຢູ່ນຳກັນແລ້ວຜິດຮ້າຍກັນແລ້ວລົງໄມ້ລົງມືນີ້ ຄືບໍ່ຢາກເຈີເນາະ. ແມ່ນ. ໂອ້ ທຸກຄົນເນາະ ຄືສິ່ງດຽວແມ່ນ ຫຼາຍໆຄົນຜູ້ຍິງເນາະ ແມ່ນ ທີ່ບໍ່ຢາກເຈີຄືການຕົບຕີນີ້ແຫຼະ. ເຄີຍເຈີມາບໍ່? ກໍບໍ່ເຄີຍ. ແຕ່ຢ້ານ. ແຕ່ເຫັນໃນຄລິບແລ້ວຢ້ານ. ໂອ້ ໂດຍໆ ຢ້ານບໍ່ເຄີຍ. ທຸກຄົນເນາະ ກໍຄືການຕົບຕີເມຍເນາະ ກໍສະແດງວ່າຜູ້ຊາຍຄົນນັ້ນຕ້ອງມີອາລົມໃຈຮ້ອນເນາະ. ແມ່ນ. ຖ້າຢາກເຈີເດ້ຊະ ຢາກໄດ້ແບບຄວາມຄິດຢາກໄດ້ເນາະ ຢາກເຈີຜູ້ຊາຍແບບໃດ? ຢາກເຈີຄົນທີ່ແບບເອົາໃຈຫັ້ນນະ ບໍ່ເຄີຍເຈີຈັກເທື່ອ. ບໍ່ເຄີຍເຈີຈັກເທື່ອ. ແມ່ນ ສ່ວນຫຼາຍມີແຕ່ເອົາໃຈເຂົາ. ການທີ່ໃຫ້ເຂົາມາເອົາໃຈເຮົານີ້ ແບບໃດ ຮູບແບບໃດ? ກໍຄືວັນສຳຄອກສຳຄັນອີ່ສັງກະເຫັນເຮົາຫັ້ນນະ. ໃຫ້ມີເຊີໄພແດ່ຈັກໜ້ອຍ. ແມ່ນ. ຢ່າງເຊັ່ນ ຍົກຕົວຢ່າງຄືວາເລັນທາຍຜ່ານມານີ້ກະດອກໄມ້ສັກດອກສັກຊ່ອເນາະ. ແມ່ນ. ແບບນີ້ເນາະ. ໂອ້ ມັກຄົນເອົາໃຈທຸກຄົນເນາະ. ແມ່ນ. ວ່າແຕ່ທາງເຈົ້ານີ້ເປັນຄົນນ້ອຍໃຈເກັ່ງບໍ່? ກະບໍ່ນ້ອຍໃຈປານໃດ. ນ້ອຍໃຈປານໃດ. ແມ່ນ. ຕາມເຫດຕາມຜົນເນາະ. ແມ່ນ. ຕາມເຫດການວ່າຊັ້ນຊະເນາະ. ແມ່ນ. ໂດຍ ທຸກຄົນເນາະ ແລະເລື່ອງວັດຄວາມສູງຄວາມຕ່ຳນີ້ຄືໄດ້ເບິດບໍ່? ແມ່ນ ຄວາມສູງຄວາມຕ່ຳໄດ້ໝົດ. ຄືຢາກຖາມຕອນນີ້ ຄວາມສູງເຈົ້າເທົ່າໃດຕອນນີ້? ຮະ? ຄວາມສູງ. ຄວາມສູງຂ້ອຍນີ້ ແມ່ນ 158. 158. ແມ່ນ. ໂອ້ ໂດຍໆ ນ້ຳໜັກຫຼາຍປານໃດ? ນ້ຳໜັກ ນ້ຳໜັກ 90. ນ້ຳໜັກ 90 ເນາະ. ແມ່ນ. ໂດຍ ທຸກຄົນເນາະ ກໍມີແຕ່ວ່າຝາກໜຸ່ມໆເນາະ ບໍ່ວ່າຊິເປັນໜຸ່ມໄທ ໜຸ່ມລາວ ຫຼືວ່າໜຸ່ມລາວເຮົາຕ່າງແຂວງຕ່າງເມືອງເນາະ ຢາກໂອ້ຢາກລົມ ເລື່ອນຜ່ານມາເຫັນຄລິບນີ້ ສາວຄົນນີ້ເວົ້າຄືຖືກອົກຖືກໃຈ ຢາກໄດ້ເປັນຊູ້ເປັນຜົວເປັນເມຍເນາະ ກະທັກທາຍມາໂອ້ລົມກັບເພິ່ນໄດ້ທຸກຄົນເນາະ ຫຼືວ່າຢາກມາຫາກະໄດ້ແມ່ນບໍ່? ແມ່ນ ໄດ້. ທຸກຄົນເນາະ ກໍຝາກໜຸ່ມໆເນາະທຸກຄົນເນາະ ສົນໃຈກໍວ່າກັນໄປເນາະ. ໂດຍ ແຕ່ມື້ນີ້ຄືມາເປີດໃຈເພິ່ນມື້ແລກ ຖ້າເກີດວ່າທາງບ່າວສີລັດເນາະ ຍັງບໍ່ມີຄຳຖາມທີ່ແບບວ່າໜຸ່ມໆຢາກຮູ້ເນາະ ກໍມີແຕ່ວ່າທັກມາຖາມເພິ່ນເປັນການສ່ວນໂຕໄດ້ເນາະ. ໂດຍ ຢາກຮູ້ຫຍັງຖາມໄດ້ເລີຍທຸກຄົນເນາະ ຄືຊິບໍ່ມີຫຍັງປິດບັງດອກເນາະ. ບໍ່ມີ. ໂອເຄທຸກຄົນ ສຳລັບມື້ນີ້ທາງບ່າວສີລັດກໍຊິຂໍຈົບໄວ້ສ່ຳນີ້ກ່ອນ ມື້ໜ້າມື້ໃນຄ່ອຍວ່າກັນໃໝ່ ເຜື່ອວ່າ FC ຢາກຮູ້ຫຍັງ ຫຼືວ່າຢາກໃຊ້ວຽກໃຊ້ງານໃຫ້ມາຖາມມາໄຖ່ ກໍທັກທາຍເຂົ້າມາໄດ້ທຸກຄົນເນາະ. ໂດຍ ມື້ນີ້ກໍຂໍພຽງສ່ຳນີ້ ໄວ້ພົບກັນໃນຄລິບໜ້າເນາະ. ໂດຍ ໂດຍ ສະບາຍດີ. ສະບາຍດີ.